ຄັກເລີຍ ຄັກເລີຍ. ອັນນີ້ຜັກເນາະ ຜັກເອົາກິນກັບກ້ອຍກຸ້ງຈັກໜ່ອຍ. ສະບາຍດີເດີພີ່ນ້ອງເດີ ວັນນີ້ອັນກ້ອຍກຸ້ງເດີ ສີມືອາຈານໃຫຍ່ເພິ່ນເດີນີ້. ມາເດີ ມາເດີ ມາເດີ. ສີມືອາຈານໃຫຍ່ ແຕ່ບຸນໂຍລູກແມ່ຂອງເພິ່ນກ້ອຍກຸ້ງ. ກຸ້ງງາມຂະໜາດໃດ ກຸ້ງນີ້. ມື້ນີ້ກິນອາຫານແບບບ້ານນອກ ແຕ່ວ່າເປັນອາຫານສົດໆ ເປັນກິນ ລາງຄົນວ່າເປັນກິນກຸ້ງເປັນຕັບ ບໍ່ແມ່ນ ແຕ່ເຮັດບໍ່ຖືກວິທີມັນກໍເປັນເນາະ. ຖ້າວ່າເຮົາເປັນຄົນມີອາຍຸຫຼາຍເກີນໄປຮອດ 100 ມັນກໍລຳບາກລູກມາລາກຫຼານເນາະ. ແຕ່ເຮົາຕ້ອງກິນກ້ອຍກຸ້ງໃຫ້ມັນຢູ່ໝ່ອງ 99. ນີ້ວິທີລ້າງກຸ້ງ. ອັນນີ້ກຸ້ງສົດ ບາງໂຕກໍບໍ່ສົດຄືກັນ ເພາະເປັນກຸ້ງແມ່ໄຂ່ ເພາະວ່າເຄີຍຜ່ານຊາຍມາແລ້ວ. ໂອ້ ຄັກໆໆ ເຄື່ອງປຸງງ່າຍໆ. ກິນກຸ້ງສົດ ໃນຊີວິດ ຖ້າເຮົາໄດ້ກິນຫຍັງສົດໆ ມັນຊິພາໃຫ້ເຮົາອາຍຸຍືນເນາະ ປະເພດແນວກິນ ແຕ່ວ່າຍົກເວັ້ນແນວອື່ນ ເຂົາບໍ່ໃຫ້ມາປຽບທຽບກັນ. ໃສ່ລົງໄປແລ້ວແຫຼະປາແດກ. ໃສ່ປາແດກບາດນີ້. ເຂົາເອີ້ນວ່າກຸ້ງເຕັ້ນ ຄັນເວົ້າໃນນາມສິລະປິນແມ່ນກຸ້ງຟ້ອນລຳວົງ. ພວກນັ້ນວ່າເດ້ ຈັກໃຜຂີ່ລົດເຂົ້າໄປນາ ຄືມີຖົງເຂົ້າຖົງນ້ຳ ຫ້ວຍ. ອັນນີ້ໃສ່ ໃສ່ປາແດກໄປເລີຍເນາະ ໃສ່ປາແດກໄປ ໃສ່ປາແດກ ໃສ່ໝາກເຜັດແລ້ວ. ນີ້ຄືກຸ້ງເຕັ້ນເດີ ກຸ້ງເຕັ້ນສູດ ສູດ 16-20. ກິນແລ້ວບໍ່ໄດ້ຫຼັບໄດ້ນອນໄດ໋ນີ້ ມີແຕ່ຢາກໄປຕໍ່ ມັນຢາກເຕັ້ນ. ໃສ່ແປ້ງນົວ ໃສ່ແປ້ງນົວ. ອັນນີ້ຄັນເຂົາພາສາໄທແຫຼະ ເຂົາເອີ້ນຜົງຊູລົດ ເພາະວ່າເວລາລົດຈົມນ້ຳແລ້ວບໍ່ສາມາດຈົມໄດ້ ເພາະມັນເສີກຊູລົດໄວ້. ຄືເອົາຂຶ້ນມາແຕ່ນ້ຳຄອງແລ້ວເຮັດເລີຍເນາະ ນີ້ເນາະ ຕົວນີ້ຄືວ່າສົດໆເລີຍ. ເຂົາວ່າກຸ້ງເຕັ້ນ ກຸ້ງເຕັ້ນແລ້ວ. ໂອ້ ນ້ຳຍັງຂຶ້ນບໍ່ເຊົາເນາະ. ບັນຍາກາດຄັກຂະໜາດເລີຍ ລົມພັດເຢັນໆ. ເສຍທີແຕ່ບໍ່ມີຜູ້ສາວ ເພາະວ່າຊຸມເຮົາບໍ່ມັກແນວນັ້ນ. ໃສ່ມະນາວລົງໄປ. ຜົມພື້ນໃຫຍ່ແດ່ ຜົມ ຜົມ ໃສ່ຜ້າຫົ່ມໃໝ່ ແລ້ວຕຸ້ມໃຫ້ເພິ່ນເດີ ຕຸ້ມໃຫ້ເພິ່ນເດີ. ອໍ ໂທ້ ໂອ້ ສຸດຍອດເພິ່ນວ່າ ກຸ້ງເຕັ້ນ ກຸ້ງເຕັ້ນ. ກິນເຂົ້າ ກິນເຂົ້າ ກິນເຂົ້າເດີ ກ້ອຍກຸ້ງ. ມື້ນີ້ກຸ້ງອາດຊິຄາວໜ້ອຍໜຶ່ງ ຄາວດຽວເບິດ. ໂອ້ຍ ຄວາມແຊບ ຄວາມແຊບມັນບໍ່ປານີໃຜ. ເວລາຍາມເຮັດວຽກ ຕັ້ງໃຈເຮັດ ຫາເງິນຕັ້ງໃຈ.